ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ກ່ຽວຂ້ອງກັບປະເດັນທີ່ໂດຣນຂອງໄທໄດ້ໄປຕົກໃນຝັ່ງກຳປູເຈຍ ຈົນໄດ້ກາຍເປັນຂ່າວໂດ່ງດັງ ແລະ ກໍເປັນກະແສໃນໂລກໂຊຊຽວຂອງກຳປູເຈຍ ແລະ ເພື່ອນບ້ານໃນປັດຈຸບັນ, ເຊິ່ງມີຄົນຕິດຕາມຂ່າວນີ້ຄ່ອນຂ້າງທີ່ຈະຫຼາຍ ແລະ ກໍມີຄົນໃຫ້ຄວາມສົນໃຈຕິດຕາມຄວາມຄືບໜ້າເພີ່ມເຕີມ. ເຊິ່ງວ່າລ່າສຸດເຈົ້າໜ້າທີ່ຂອງໄທໄດ້ມາເປີດເຜີຍສາເຫດທີ່ໂດຣນລາດຕະເວນ ກໍຄືຍາມເຝົ້າແຜ່ນດິນ ຕົກເປັນຄັ້ງທຳອິດໃນຮອບ 49 ວັນ. ໃນວັນທີ 15 ຕຸລາ ປີ 2025 ອາຈານ ປານເທບ ພົວພົງພັນ ປະທານມູນນິທິຍາມເຝົ້າແຜ່ນດິນ ໄດ້ໂພສຂໍ້ຄວາມຊີ້ແຈງ ຫຼັງຈາກທີ່ວ່າມີລາຍງານຂ່າວວ່າ ໂດຣນລາດຕະເວນລຳທຳອິດຈາກທັງໝົດ 20 ລຳ ທີ່ວ່າມູນນິທິໄດ້ມອບໃຫ້ກັບກອງທັບພາກທີ 2 ຂອງໄທ ໄດ້ຕົກລົງໄປໃນຝັ່ງກຳປູເຈຍ. ໂດຣນທີ່ຕົກແມ່ນໂດຣນສຳລັບການລາດຕະເວນລຳທຳອິດ ທີ່ວ່າມີກາສັນຍະລັກຂອງມູນນິທິຍາມເຝົ້າແຜ່ນດິນ ຕິດຢູ່ດ້ານເທິງຂອງໂດຣນ. ຖືວ່າເປັນການຕົກຄັ້ງທຳອິດໃນຮອບ 49 ວັນ ນັບຕັ້ງແຕ່ໄດ້ມີການສົ່ງມອບໂດຣນທັງໝົດ 20 ລຳໃຫ້ກັບກອງທັບພາກທີ 2 ໃນວັນທີ 25 ສິງຫາ ປີ 2025 ທີ່ຜ່ານມາ. ໂດຣນທັງ 20 ລຳແມ່ນຝີມືຂອງຄົນໄທເປັນຜູ້ຜະລິດ ເພື່ອທີ່ຈະໃຊ້ແທນໂດຣນທີ່ນຳເຂົ້າຈາກປະເທດຈີນ ທີ່ວ່າເຄີຍບໍ່ສາມາດຜ່ານຝ້າເລື່ອງຂອງລະບົບຕໍ່ຕ້ານໂດຣນ ຫຼືວ່າ Anti-Drone ຂອງກຳປູເຈຍໄດ້. ສາເຫດຕົ້ນຕໍຈາກການຕັດສິນໃຈຝຶກບິນຂອງນັກບິນທະຫານໃໝ່ ກໍຄືຄົນໃໝ່ທີ່ກຳລັງຝຶກບິນໃນເວລາ 10 ໂມງເຊົ້າ ໃນບໍລິເວນທີ່ວ່າໃກ້ກັບປາສາດຕາຄວາຍ. ກຳປູເຈຍໄດ້ໃຊ້ເທັກໂນໂລຊີລອກພິກັດ ຫຼືວ່າ Geolocation Spoofing ຂອງໂດຣນລາດຕະເວນລຳນີ້ ເຮັດໃຫ້ໂດຣນຖືກລາກອອກໄປຈາກຈຸດເດີມປະມານ 2 ກິໂລແມັດ ເຂົ້າໄປໃນຝັ່ງກຳປູເຈຍ. ເນື່ອງຈາກນັກບິນຍັງໃໝ່ເນາະ, ນັກບິນຍັງໃໝ່ ຍັງບໍ່ທັນໄດ້ຊຳນານໃນສະຖານທີ່ແບບນີ້ ຈຶ່ງບໍ່ສາມາດທີ່ຈະຄວບຄຸມ ຫຼືວ່າດຶງໂດຣນກັບຄືນມາໄດ້. ສຳລັບການວິເຄາະ ແລະ ແນວທາງການຮັບມືກັບບັນຫາດັ່ງກ່າວ, ສົງຄາມຄື້ນຄວາມຖີ່, ອາຈານ ປານເທບ ຊີ້ແຈງວ່າ ສົງຄາມໂດຣນ ແລະ ກະປືນຕໍ່ຕ້ານໂດຣນ ແມ່ນສົງຄາມຄື້ນຄວາມຖີ່ທີ່ວ່າເກີດຂຶ້ນໄດ້ຕະຫຼອດເວລາ. ຈາກການຕົກໃນຄັ້ງນີ້ ເຮັດໃຫ້ຝ່າຍໄທໄດ້ຮັບຮູ້ຂໍ້ມູນທີ່ສຳຄັນກ່ຽວກັບເທັກໂນໂລຊີໃໝ່ທີ່ກຳປູເຈຍນຳໃຊ້ໃນການຂັດຂວາງ ແລະ ກະທຳລາຍໂດຣນຂອງມູນນິທິໄດ້ເປັນຄັ້ງທຳອິດໃນຮອບ 49 ວັນ. ຫຼັງຈາກທີ່ວ່າຮູ້ຈັກວິທີການໃໝ່ຂອງກຳປູເຈຍແລ້ວ, ຝ່າຍໄທກໍສາມາດທີ່ຈະນຳໄປປັບປຸງ ແລະ ກະມີການພັດທະນາການຕໍ່ສູ້ທາງເທັກໂນໂລຊີດັ່ງກ່າວໄດ້. ໂດຣນທີ່ວ່າຕົກລົງຈະບໍ່ສາມາດຖືກກຳປູເຈຍຖອດຖອນລະຫັດເທັກໂນໂລຊີໄດ້ ແລະ ກະຊອບແວທີ່ຂຽນຂຶ້ນໃນໂດຣນດັ່ງກ່າວ ກໍຄືດ້ວຍຝີມືຂອງຄົນໄທເອງ. ຜູ້ຊ່ຽວຊານແນະນຳໃຫ້ທະຫານຄົນໃໝ່ຄວນຝຶກບິນໃຫ້ຢູ່ຫ່າງຈາກຊາຍແດນຂອງໄທ ແລະ ກຳປູເຈຍ ແລະ ເມື່ອຊຳນານແລ້ວຈຶ່ງກັບໄປທົດສອບໃນບໍລິເວນຊາຍແດນອີກຄັ້ງ. ສຳລັບແຜນການໃນອະນາຄົດ, ທາງມູນນິທິກຳລັງດຳເນີນການຈັດຊື້ໂດຣນຊຸດສຸດທ້າຍ ຕາມທີ່ໄດ້ໃຫ້ຄຳໝັ້ນສັນຍາໄວ້ກັບກອງທັບ ຫຼືວ່າກັບພົນໂທ ບຸນສິນ ພາດກາງ. ໂດຣນຊຸດໃໝ່ນີ້ຈະເປັນນະວັດຕະກຳທີ່ກຳປູເຈຍຄາດບໍ່ເຖິງ ແລະ ກໍບໍ່ສາມາດທີ່ຈະເຮັດຫຍັງໄດ້ອີກ, ແຕ່ເນື່ອງຈາກວ່າເປັນຄວາມລັບທາງລາຊະການ ຈຶ່ງບໍ່ສາມາດທີ່ຈະເປີດເຜີຍລາຍລະອຽດຕອນນີ້ໄດ້ເນາະ. ນີ້ກໍຄືການຊີ້ແຈງຈາກທາງຝັ່ງໄທ. ສະຫຼຸບການທີ່ໂດຣນຂອງຝັ່ງໄທໄປຕົກທີ່ກຳປູເຈຍ ກໍຄືເປັນການຝຶກບິນເນາະ, ກໍຄືການຝຶກບິນໂດຍທະຫານໃໝ່ທີ່ຍັງບໍ່ມີຄວາມຊຳນິຊຳນານ, ບໍ່ສາມາດທີ່ຈະແກ້ໄຂບັນຫາສະເພາະໜ້າໄດ້, ກໍຄືເວລາບິນຢູ່ໃກ້ກັບຊາຍແດນ ຈະຖືກເຄື່ອງຂັດຂວາງ ຫຼືວ່າເຄື່ອງແອນຕີໂດຣນກັນເນາະ, ທີ່ວ່າຢູ່ທາງຝັ່ງກຳປູເຈຍ ສາມາດທີ່ຈະດຶງເອົາໂດຣນຈາກຝັ່ງໄທເຂົ້າໄປຕົກໃນຝັ່ງກຳປູເຈຍ ແລ້ວກໍສາມາດທີ່ຈະຍຶດໂດຣນຂອງໄທໄວ້ໄດ້ເນາະ, ເຊິ່ງວ່າກາຍເປັນຂ່າວທີ່ກຳລັງຖືກແຊໃນໂຊຊຽວກຳປູເຈຍ ແລະ ກະຂອງໄທຂອງລາວໃນປັດຈຸບັນ, ເຊິ່ງວ່າຫຼາຍຄົນກະໃຫ້ຄວາມສົນໃຈເນາະ. ດຽວເຮົາຈະຂຶ້ນພາບໃຫ້ທ່ານຜູ້ຊົມໄດ້ເບິ່ງ ເພື່ອວ່າມີທ່ານທີ່ຍັງບໍ່ທັນໄດ້ເຫັນພາບເຫດການດັ່ງກ່າວ, ດຽວໄປເບິ່ງນຳກັນ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.